ເມື່ອຍແຫຼະ ມັນຍ່າງມາຈາກບ້ານ. ຖ້າວ່າເຮົາບໍ່ເຫັນມັນໄດ້ຕ່ອຍ. ກໍວ່າມັນ ເຈົ້າລະວັງ. ຕາຕາ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ພວກເຮົາກໍຂຶ້ນມາເທິງໄຮ່ຄືເກົ່າ. ສຳລັບວັນນີ້ນີ້ແມ່ນວັນສຸດທ້າຍ ເຮົາເກັບກ່ຽວເຂົ້າໄຮ່ ແນວພັນເຂົ້າໜຽວ. ເຂົ້າເຈົ້ານີ້ຍັງຢູ່ ເຂົ້າໜຽວນີ້ມື້ນີ້ແຫຼະ ເຮົາກ່ຽວເບິດເລີຍ. ມື້ນີ້ນີ້ອາດຈະເຮົາຈະໄດ້ພັກຢູ່ທ່ຽງເລີຍ ກິນເຂົ້າທ່ຽງຢູ່ເທິງຖຽງ. ກໍຍັງບໍ່ຫຼາຍ ທາງລຸ່ມນີ້ແຫຼະ. ແລ້ວພິເສດນີ້ແມ່ນວັນນີ້ນີ້ເຮົາໄດ້ເອົາລູກອະດືດມານຳ. ລູກອະດືດກະເຫຼືອແຕ່ສອງໂຕ. ໂຕນີ້ນີ້ເປັນໂຕທີ່ເຮົາເອົາມາລ້ຽງ ແລ້ວກະອີກໂຕໜຶ່ງນີ້ເຮົາໃຫ້ຄົນອື່ນເອົາໄປລ້ຽງ. ໂຕນີ້ແຫຼະຊິສືບທອດອະດືດ. ມັນບໍ່ຄຸ້ນເຄີຍກັບສະພາບຢູ່ນີ້ ມັນມານີ້ແຕ່ມັນຮ້ອງຕະຫຼອດ ເພາະວ່າມັນບໍ່ເຄີຍ. ມັນເມື່ອຍແຮງ ເພາະວ່າມັນບໍ່ເຄີຍຍ່າງໄກ. ລ້ຽງດອມໆກ່ອນ ເມື່ອຍແຫຼະ ມັນຍ່າງມາຈາກບ້ານ. ໃຫ້ລູກອະດືດນອນຢູ່ນີ້ ເຮົາເຮັດໄວ້ບ່ອນມັນນອນ ຢູ່ນີ້ມັນອຸ່ນດີ. ບັນຍາກາດຊ່ວງນີ້ຢູ່ບ້ານ ຫຼືວ່າຢູ່ໄຮ່ກໍມີແຕ່ລົມພັດຕະຫຼອດ. ເຂົ້າເຈົ້ານີ້ເຮົາກ່ຽວປະມານສອງມື້ ແຕ່ວ່າເບື້ອງເທິງຫັ້ນລີງເນາະ ມາກິນ. ສົງໄສ 3-4 ວັນທີ່ແລ້ວ ລີງເຂົ້າມາກິນ. ສຳລັບວັນນີ້ນີ້ແມ່ນເຮົາຊິເອົາເຄື່ອງຂອງແຕ່ພຸ້ນມາຍ້າຍຢຽບບ່ອນນີ້ອີກ ເພາະວ່າບ່ອນເຮົາກ່ຽວເຂົ້າກໍຢູ່ນີ້ນະ. ເບື້ອງນັ້ນນີ້ຝົນຫ້າມ. ເຂົ້ານີ້ບາງຕົ້ນນີ້ໃຫຍ່ ບາງຕົ້ນກໍນ້ອຍ ບາງຕົ້ນນີ້ເຮົາຈັບກຳໜຶ່ງກໍເຕັມເລີຍ. ວ້າວ ທຸກຄົນ ນີ້ ເຜິ້ງ ມັນມາຈັບຢູ່ກະຕໍໄມ້ ເກືອບ ຖ້າວ່າເຮົາບໍ່ເຫັນມັນໄດ້ຕ່ອຍ. ດີແຕ່ເຮົາເຫັນກ່ອນ. ຄ່ອຍກ່ຽວເດີ ບໍ່ໃຫ້ມັນຍິນຫຼາຍ ຈັກໜ້ອຍມັນອອກຕອຍນີ້ຍາກເດ້. ຈັບຕົ້ນເຂົ້າດຶງແລ້ວກະກ່ຽວອອກເລີຍ. ມີນ້ຳຢູ່ບໍ່ແນວນີ້ນີ້? ເພາະວ່າມັນໜີໃໝ່ໆ ມັນມາຢູ່. ຖ້າວ່າມັນມາຢູ່ດົນຢູ່ນີ້ ໜ້າຈະມີນ້ຳແລ້ວ. ຢ້ານວ່າມັນຫາກະໜີໃໝ່ໆ. ຖ້າວ່າມັນໜີໃໝ່ໆ ມັນມາຢູ່ນີ້ສອງສາມມື້ນີ້ ມັນບໍ່ມີຫຍັງ ມີແຕ່ໂຕແມ່ຊື່ໆ ບໍ່ມີນ້ຳດອກ. ຫຼືວ່າເຜິ້ງໂຕມັນບິນມື້ວານນີ້ບໍ່ ມາຢູ່ນີ້ ມາຈັບຢູ່ນີ້? ເພາະວ່າມື້ວານນີ້ເຮົາກໍຍິນຄືກັນ ສຽງທີ່ມັນບິນ. ເຫຼືອໜ້ອຍໜຶ່ງ ໃກ້ຊິແລ້ວ. ເຮົາກ່ຽວຕັ້ງແຕ່ 8 ໂມງຍັງບາງທີ ຮອດ 9 ໂມງປາຍ ຊົ່ວໂມງປາຍ ເຮົາກ່ຽວເຂົ້າອັນນີ້ພໍດີແລ້ວ. ໂອ້ ຖືວ່າສຳເລັດ. ເຮົາກ່ຽວເຂົ້າໄຮ່ສຳລັບແນວພັນເຂົ້າໜຽວ ມີແຕ່ເຮົາຊິມາຕັ້ງບ່ອນເຮົາຢຽບເຂົ້າ ແລ້ວກະເກັບເຂົ້າມາຢຽບເລີຍ. ເຮົາກາງຜ້າບັດກັນແລ້ວ ແຕ່ວ່າລົມພັດແຮງ ລັກເບິ່ງນີ້ນີ້ຫັກເລີຍ. ໂອ້ ຖ້າວ່າລົມແຮງແນວນີ້ນີ້ ບາງທີເຮົາຊິແກະປະ ແຕ່ວ່າມັນກະແດດອີກ. ຖ້າວ່າບໍ່ແດດ ມີແຕ່ລົມພັດແນວນີ້ນີ້ ເຮົາຊິແກະແນ່ນອນ. ບາງກີ້ນີ້ລົມພັດແຮງເທື່ອໜຶ່ງຈົນຫັກເລີຍ ລັກເບິ່ງນີ້. ຂົ້າທີ່ຍັງບໍ່ທັນສຸກນີ້ ມັນບໍ່ຫຼົ່ນງ່າຍ. ຂອງກິນນີ້ແມ່ນນ້ອງແຍກເຮັດແລ້ວ. ອັນນີ້ແມ່ນໜູທີ່ນ້ອງຊາຍໄປໃສ່ກັບດັກ ບ່າວຍູບໃສ່ກັບດັກຕາມແຄມໄຮ່. ເຮົາຊິປີ້ງກິນຢູ່ນີ້ເລີຍເນາະ ໜູໂຕດຽວ. ໃນຂະນະທີ່ເຮົາຈີ່ໜູນີ້ ເຮົາກິນອ້ອຍ ເຂົ້າຍັງບໍ່ທັນກິນ ກິນອ້ອຍກ່ອນ. ເຂົ້ານີ້ເຮົາຢຽບຍັງບໍ່ທັນແລ້ວ ແຕ່ວ່າເຮົາເກັບເບິດແລ້ວ ເອົາໄປໄວ້ບ່ອນເຮົາຢຽບ ບ່ອນເຮົາກາງຜ້າບັດ ເພາະວ່າເມື່ອກີ້ນີ້ຝົນຕົກ ກໍເລີຍເຮົາຮີບເກັບໄປໄວ້ກ່ອນ ພັກທ່ຽງກິນເຂົ້າກ່ອນ ແລ້ວຈຶ່ງຄ່ອຍຢຽບ. ສີມືນ້ອງແຍກໄດ້ເຮັດຂອງກິນຕອນທ່ຽງວັນນີ້. ຈີ່ໜູ ແລ້ວກະຕົ້ມ ຕົ້ມຜັກເນາະ ຜັກ ຫຼືວ່າໝາກບວບ. ສ່ວນອັນນີ້ແມ່ນປົ່ນ ປົ່ນກົບ ຂອງກິນຕອນເຊົ້າ ກິນກັບເຂົ້າໜຽວສົດໆ. ສຳລັບວັນນີ້ນີ້ແມ່ນເຮົາມານັ່ງກິນເຂົ້າຢູ່ເທິງຖຽງ. ເຮົາກ່ຽວເຂົ້າກໍຫຼາຍມື້ ແຕ່ວ່າຍັງບໍ່ທັນໄດ້ມາພັກຜ່ອນຢູ່ຖຽງໄຮ່. ເຮົາກ່ຽວເຂົ້າໄຮ່ມື້ສຸດທ້າຍ ຈຶ່ງໄດ້ມານັ່ງກິນເຂົ້າຢູ່ເທິງຖຽງ. ເອົາ ມາ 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 ທຸກຄົນ ມາກິນເຂົ້າທ່ຽງນຳກັນ. ມາ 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 ມາກິນເຂົ້າທ່ຽງນຳກັນ. ປະເພດຊີ້ນປີ້ງນີ້ ເຮົາກິນຕອນມັນຍັງອຸ່ນແບບນີ້ ມັນຈຶ່ງແຊບ. ຖ້າວ່າມັນເຢັນນີ້ ມັນບໍ່ໜ້າກິນອີກ. ແຈ່ວບັງ ແຈ່ວເຕົາ ອັນມາ. ລາມຕິຫຍັງ. ວາມມັນຫິວແຮງ. ມັນຄໍອີກ. ຄັນເຮົາບໍ່ຫຍ້ຳໃສ່ປາກເຮົາກ່ອນນີ້ ມັນບໍ່ກິນປານໃດ. ອໍ ສ່ຳນີ້ມັນໜ້າຈະອີ່ມແລ້ວ. ໝາກສົ້ມໂອໜ້ອຍໜຶ່ງ ເອົາມາກິນສົ້ມຫຼັງຈາກກິນເຂົ້າ. ໝາກສົ້ມໂອ ສົ້ມກັບແຈ່ວຜົງ. ສົ້ມແຮງ. ປານວ່າທຸງໃຫຍ່ ທຸງສາດ. ຜ້າບັດນີ້ເຮົາຈະພັບໄວ້ ແລ້ວກະເອົາເມືອໄວ້ຢູ່ຖຽງ ເພາະວ່າອີກ 4-5 ມື້ຈຶ່ງມາກ່ຽວເຂົ້າເຈົ້າ. ຄັນເຮົາໄວ້ຢູ່ນີ້ນີ້ ຢ້ານຝົນຕົກ ມັນປຽກ ເຄື່ອງຂອງເກັບເບິດເລີຍ ໄປໄວ້ເທິງຖຽງ. ຕຳມາພໍດີພໍດາ. ຖືວ່າລຽບຮ້ອຍ ເຮົາພັບຜ້າບັດ ເກັບໄວ້ບ່ອນດຽວເລີຍ ຜ້າບັດຫັ້ນ. ສ່ວນເຂົ້າທີ່ເຮົາຜັດສຳລັບວັນນີ້ກະໄດ້ແຕ່ສອງກະສອບນີ້ແຫຼະ. ນີ້ ກະສອບນີ້ຍັງບໍ່ທັນເຕັມ ກະສອບນັ້ນກະສອບນ້ອຍເຕັມແລ້ວ. ສ່ວນໃນກະພ້ານີ້ຫວ່າງໝົດຊອງເນາະ. ຄັນເຮົາຄິດໄລ່ເປັນກະສອບ 50 ກິໂລນີ້ ໄດ້ແຕ່ສອບປາຍ 4 ຄຸປາຍ. ອີກໜ້ອຍໜຶ່ງພໍດີເຕັມຄຸ ອັນນີ້ກະພໍດີຫ້າຄຸ ແຕ່ວ່າຄຸອັນນີ້ຍັງບໍ່ທັນເຕັມ ກະໄດ້ແຕ່ 4 ຄຸປາຍ. ເຂົ້າທີ່ໃນຄຸບາງທີບໍ່ເຕັມນີ້ ເຮົາຍັດໃສ່ກະສອບຫັ້ນເນາະ. ກະສອບນັ້ນໃຫຍ່ກວ່າກະສອບນີ້. ໂອເຄ. ກະສອບນີ້ນີ້ບັນຈຸໄດ້ສາມຄຸ ສາມຄຸເນາະ. ອັນນີ້ແຫຼະກະສອບ 50 ໂລ 40 ໂລເນາະ. ກະສອບໂຕນີ້ສາມຄຸ ກະເຕັມກະສອບ 50 ໂລ. ແຕ່ວ່າໃນນີ້ນີ້ຍັງບໍ່ທັນເຕັມຄຸໜຶ່ງ ກະບໍ່ຫຼາຍດອກ ປະມານເທື່ອໜຶ່ງເຮົາຜັດກະພໍດີເຕັມເລີຍ. ຕົກກໍໜ້າຈະບໍ່ປຽກງ່າຍ. ຕັດຕາມ. ເອົາ ວັນສຸດທ້າຍກໍມີແຕ່ຂ້ອຍກັບນ້ອງຊາຍ ເປົາຍູບ ແບກເຂົ້າເມືອ ສ່ວນອາເຕື້ອຍກັບນ້ອງແຍກນີ້ ເຈະແຕ່ກະພາເປົາ.